ແຕ່ລະເຮືອນພີ່ນ້ອງເອີຍເນາະ ເພິ່ນໃຫ້ໄດ້ຢູ່ 20 ກິໂລເນາະ ບໍ່ໃຫ້ຫຼຸດກວ່າ 20 ກິໂລ ເຮົາຊິໄດ້ບໍ່ບາດນີ້? ອຸ້ຍ ກຳມະການເພິ່ນຈົດຢູ່ນີ້ ເອົາຢ່າ ໄດ້ເທົ່າໃດ? 25 ໂລ ໄດ້ 20,000 ກີບ 20,000 ກີບ ໃນວັນພິທີຮຽບຮ້ອຍເດີ ສາທຸ ໃຫ້ອອກກັບນຳຄືນດີມີ ພາລຸງເອີຍເນາະ ເປີດຄລິບເປີດພາບອອກມາກະຊິສວຍແດ່ເດີ ມື້ນີ້ເນາະ ພົບພໍ້ກັນຢູ່ທາງວັດພີ່ນ້ອງເອີຍເນາະ ກຳລັງຊິເອົາເຂົ້າລົງໂມພີ່ນ້ອງເອີຍເນາະ ກຳລັງລໍທາງລຸງໃຫຍ່ເພິ່ນຢູ່ເນາະ ມື້ນີ້ກະເປັນມື້ບຸນເດືອນ 3 ອອກໃໝ່ 3 ຄ່ຳພີ່ນ້ອງເອີຍເນາະ ມາພົບມາພໍ້ກັນຢູ່ທາງວັດເນາະ ກ່ອນອື່ນກະສະບາຍດີເດີ ສະຫວັດດີເດີພໍ່ແມ່ພີ່ນ້ອງເດີເນາະ ມາພົບມາພໍ້ກັນ ມື້ນີ້ກະເປັນມື້ເດືອນ 3 ອອກໃໝ່ 3 ຄ່ຳພີ່ນ້ອງເອີຍເນາະ ເປັນວັນຫຍັງມື້ນີ້ເນາະ ວັນທີ 21 ພີ່ນ້ອງເອີຍເນາະ ມາພົບມາພໍ້ກັນຢູ່ທາງວັດ ເປັນວັນພຸດພີ່ນ້ອງເອີຍເນາະ ລືມມື້ລືມວັນແຫຼະເນາະ ເດືອນ 3 ອອກໃໝ່ 3 ຄ່ຳເນາະ ທາງບ້ານເຮົາກະມີການເຮັດບຸນເນາະ ໂມເຂົ້າໂມ ອາຫຍັງນີ້ແຫຼະພີ່ນ້ອງເອີຍເນາະ ບຸນເດືອນ 3 ອອກໃໝ່ 3 ຄ່ຳເນາະ ທາງບ້ານເຮົາກະກຽມຕັ້ງແຕ່ມື້ວັນກ່ອນພີ່ນ້ອງ ສອງສາມມື້ແຫຼະເນາະ ມື້ນີ້ກະຊິເປັນມື້ເຕົ້າມື້ໂຮມພີ່ນ້ອງເອີຍເນາະ ມື້ບຸນເດືອນ 3 ອອກໃໝ່ 3 ຄ່ຳເນາະ ທາງບ້ານເຮົາກະມີການໂມເຂົ້າວ່າຊັ້ນເນາະ ແລ້ວແຕ່ສັດທາພີ່ນ້ອງເອີຍເນາະ ກະທາງເຮົາກະເລີຍກະກຽມມາໃຫ້ລຸງໃຫຍ່ເອົາມາຢູ່ເນາະ ກະກຽມທາງລໍ້ມາຢູ່ເນາະ ດຽວຖ້າລຸງໃຫຍ່ເພິ່ນມາ ມີການອ່ານຊື່ອ່ານສຽງອີກພີ່ນ້ອງເອີຍເນາະ ສຽງແຊວໆແດ່ມື້ນີ້ເນາະ ພົບພໍ້ກັນໃນງານບຸນເນາະ ມັນກະຊິວົນໆແຊວແດ່ພີ່ນ້ອງເອີຍເນາະ ມັນກະບໍ່ຄືຢູ່ນັ້ນແຫຼະເນາະ ມີລາຍຊື່ອ່ານຊື່ອ່ານສຽງຢູ່ເນາະ ຜູ້ໃດໂມເງິນໂມເຂົ້າເນາະ ມີເທົ່າໃດເທົ່າໃດເພິ່ນກະຊິໄດ້ຈົດໄດ້ແຕ້ມພີ່ນ້ອງເອີຍເນາະ ທາງ ອັນເນີ້ຍ ໂອ້ ຕຽມໄປໃສ? ເອົາມາໃສ່ເຂົ້າ ໃສ່ເຂົ້າ ລົງໂມບໍ່? ໂອ້ ແມ່ເຕີກະກຳລັງ ພີ່ນ້ອງເອີຍເນາະ ກຳລັງຕຽມເອົາເຂົ້າລົງໄປໂມພຸ້ນເນາະ ໃສ່ໄປເລີຍ. ເອີຍ ທາງໃຫຍ່ຍັງບໍ່ເຫັນລົງມາຢູ່ ເອົາລໍ້ມາໃຫ້ຖ້າຮຽບຮ້ອຍແລ້ວເນາະ ຍັງບໍ່ທັນເຫັນລົງມາ ກະຊິໂມແຕ່ເຊົ້າແດ່ເນາະ ພີ່ນ້ອງເອີຍເນາະ ຈັກໂມງແລ້ວເບິ່ງ 10 ໂມງເຄິ່ງແລ້ວ ພີ່ນ້ອງເອີຍເນາະ ກະເລີຍຢາກໂມແຕ່ເຊົ້າແດ່ເນາະ ເພາະວ່າຕອນບ່າຍນີ້ເພິ່ນກະຊິມີການແຫ່ບົດແຫ່ບວດ ພີ່ນ້ອງເອີຍເນາະ ມີແຫ່ຜາສາດເຜິ້ງວ່າຊັ້ນຊະເນາະ ເພິ່ນເຮັດຜາສາດເຜິ້ງ ຜາສາດເຜິ້ງໃຫຍ່ເນາະ ແຕ່ກ່ອນແຕ່ເກົ່າກະບໍ່ໄດ້ເຮັດ ພີ່ນ້ອງເອີຍເນາະ ກະເລີຍປີນີ້ເນາະ ບໍ່ມີກອງບຸນເນາະ ບໍ່ມີການແຫ່ບົດແຫ່ບວດ ທາງຄູບາອາຈານເນາະ ເພິ່ນກະເລີຍຕັ້ງຜາສາດໃຫຍ່ຂຶ້ນເນາະ ຜາສາດເຜິ້ງ ພີ່ນ້ອງເອີຍເນາະ ກະຊິແຫ່ຜາສາດເຜິ້ງປີນີ້ເນາະ ລໍເບິ່ງ ພີ່ນ້ອງເອີຍເນາະ ຕອນບ່າຍເນາະ ຄືຊິເປັນຕອນບ່າຍຄືເກົ່າຫັ້ນແຫຼະເນາະ ມີການຄົບງັນຄືເກົ່າ ພີ່ນ້ອງເອີຍເນາະ ພຸ້ນນະ ມື້ຄືນນີ້ກະແຊວໆຢູ່ເນາະ ທາງຕະຫຼາດເຮົາ ສະໄລເດີເນາະ ແມ່ຄ້າຊາວຂາຍມາຫຼາຍ ພີ່ນ້ອງເອີຍເນາະ ມື້ນີ້ກະຊິລົມ ພີ່ນ້ອງເອີຍເນາະ ມື້ສອງສາມມື້ກ່ອນນັ້ນຮ້ອນເນາະ ມາມື້ນີ້ຕົກເດືອນ 3 ອອກໃໝ່ 3 ຄ່ຳ ຖ້າປົກກະຕິນີ້ຊິອັນຫົດພະເນາະ ທີ່ເພິ່ນມາບວດ ຫົດນ້ຳຍາຄູຫັ້ນນະ ພີ່ນ້ອງເອີຍເນາະ ມື້ນີ້ບໍ່ໄດ້ມີເນາະ ບໍ່ມີກອງຫົດ ບໍ່ມີກອງບວດເນາະ ກະຄືຊິບໍ່ໄດ້ຫົດນ້ຳເພິ່ນ ເພິ່ນກະຄືຊິບໍ່ເຢັນແຫຼະເນາະ ເພາະວ່າມື້ນີ້ໜາວ ພີ່ນ້ອງເອີຍເນາະ ມື້ວັດກ່ອນນັ້ນຮ້ອນຢູ່ເນາະ ມາມື້ນີ້ລົມແລ້ວ ພີ່ນ້ອງເອີຍເນາະ ກະເລີຍບໍ່ໄດ້ມີກອງບຸນເນາະ ບໍ່ມີກອງບຸນ ແຕ່ວ່າທາງມີກອງສາມັກຄີເນາະ ກອງບຸນສາມັກຄີເນາະ ແຕ່ທາງບ້ານທາງເມືອງເຮົານີ້ ກອງບຸນຂອງຊາວບ້ານແມ່ນບໍ່ມີ ພີ່ນ້ອງເອີຍເນາະ ມີແຕ່ກອງບຸນລວມເນາະ ວ່າຊັ້ນຊະ. ອ້າວ ທາງໃດລະ ທາງນີ້ ຍັງບໍ່ເຫັນຢູ່ ລໍ້ເອົາຂ້າມໄປເດ້. ແຕ່ລະເຮືອນ ພີ່ນ້ອງເອີຍເນາະ ເພິ່ນໃຫ້ໄດ້ຢູ່ 20 ກິໂລເນາະ ບໍ່ໃຫ້ຫຼຸດກວ່າ 20 ກິໂລ ເຮົາຊິໄດ້ບໍ່ບາດນີ້ 20 ກິໂລ? ດຽວລໍໄປເບິ່ງ ໄປຊັ່ງກິໂລນຳເພິ່ນເນາະ. ໄປ ທາງເພິ່ນກໍກະກຽມມັນກອງບຸນແຫຼະ ກໍໃຫ້ລູກໃຫຍ່ເພິ່ນລົງໂມ້ກ່ອນ ໂມ້ເຂົ້າກ່ອນເນາະ ແລ້ວຈັ່ງມາໃຫ້ເພິ່ນກະກຽມທາງວັດເນາະ. ສຽງສະໜັ່ນຢູ່ເດີພີ່ນ້ອງເດີເນາະ ອັນນີ້ເປັນມື້ບຸນ ຜູ້ແມ່ຄ້າຊາວຂາຍກໍຫຼາຍ. ກະທາງຄູບາອາຈານມາເພິ່ນ ບາງທີເພິ່ນກະຄືມາຮອດ ມາທ່ານອາຈານເພິ່ນ ຄືບ້ານເຮົານີ້ລະ ພີ່ນ້ອງເຮົາ ບາງຄົນກະບໍ່ມີ. ນີ້ຄືຊິເປັນປາສາດເຜິ້ງພີ່ນ້ອງເອີຍເນາະ ປາສາດເຜິ້ງເພິ່ນ. ອຸ້ຍ ກຳມະການເພິ່ນຈົດຢູ່ ເບິ່ງຢູ່ຫາ ໄດ້ເທົ່າໃດ? 25 ໂລ. ເອົາ ໄປ. ເອົາ ທາງສິລະເດດບ້ານເຮົາກໍໄດ້ມາອະນຸໂມທະນາ ຢູ່ປັດຈຸບັນຢູ່ 20,000 ກີບ 20,000 ກີບ ໃນວັນພິທີຮຽບຮ້ອຍເດີ ສາທຸ ໃຫ້ອອກກັບນ້ຳຊີຢູ່ດີມີແຮງ ຮຽບຮ້ອຍພີ່ນ້ອງເອີຍເນາະ ເຂົ້າໄດ້ 20 ກິໂລ. ເຊື່ອວ່າໂລກໄດ້ຢາກຈະມີມາຕໍ່ໄປ ຕ້ອງໄດ້ເຂົ້າໃນ ຫຼາຍແທ້ນີ້ ເຈົ້າຈະໄດ້ການ ເທື່ອນີ້ຕໍ່ໄປ ເງິນໝື່ນກໍໃຫ້ໄຫຼເຂົ້າບ້ານ ກຳລັງມາພີ່ນ້ອງເອີຍເນາະ ກຳລັງມາ ເຕົ້າມາໂຮມກັນເນາະ. ຢູ່ດີມີແຮງ ຢູ່ດີກິນແຊບ ຢູ່ແຈກກິນນົວ ໃຫ້ໂຊກດີ ໂຊກດີຕະຫຼອດປີຕະຫຼອດໄປ ຊື້ເລກກໍຂໍໃຫ້ລ່ຳໃຫ້ລວຍ ເຈົ້າຊື້ຫວຍລາງວັນທີ 1 ກໍຂໍໃຫ້ຖືກເດີເນາະ ໃຫ້ໂຊກໃຫ້ໝານກັນເນາະ. ໂຕໃດ? ໂອ້ ຫົວໜ້າຖາວອນ ເພິ່ນເອົາ 32 ກິໂລ ມາຢູ່ໃຈເພິ່ນກຳລັງເນາະ ແລ້ວ 20,000 ກີບເນາະ ຫົວໜ້າຖາວອນເພິ່ນເນາະ. ນີ້ຊິເປັນປາສາດເຜິ້ງພີ່ນ້ອງເນາະ ປາສາດໃຫຍ່ເນາະ ແຕ່ກ່ອນແຕ່ເກົ່າກະບໍ່ໄດ້ເຄີຍເຮັດດອກເນາະ ເພິ່ນກະມີແຕ່ແຫ່ຍາພໍ່ຍາຄູເນາະ ມາມື້ນີ້ກະເຮັດປາສາດເຜິ້ງ ເຮັດປາສາດໃຫຍ່ເນາະ ປີນີ້ ເພາະວ່າບໍ່ມີກອງບຸນເນາະ. ລັງມາລວມເນາະ ມາໂມ້ ມາເຕົ້າມາໂຮມກັນເລື່ອງໂມ້ເຂົ້າພີ່ນ້ອງເອີຍ ເພາະວ່າຕອນບ່າຍນີ້ຊິມີການແຫ່ບົດແຫ່ບວດເນາະ ຢ້ານວ່າມັນຍາກເນາະ ເພິ່ນກໍເລີຍມາແຕ່ເຊົ້າແດ່ເນາະ ທາງເຮົາກໍໄດ້ເອົາມາຮຽບຮ້ອຍແລ້ວພີ່ນ້ອງເອີຍເນາະ ໄດ້ຢູ່ 25 ກິໂລພີ່ນ້ອງເອີຍເນາະ ປົກກະຕິນີ້ເພິ່ນຊິໃຫ້ໄດ້ເຮືອນໜຶ່ງ 20 ກິໂລກວ່າໆກໍດີພີ່ນ້ອງເອີຍເນາະ ແຕ່ວ່າເຮົາກໍໄດ້ຢູ່ 25 ກິໂລກັບເງິນ 20,000 ກີບພີ່ນ້ອງເອີຍເນາະ ຖືວ່າຮຽບຮ້ອຍໄປແລ້ວເນາະ ໃນການໂມ້ປີນີ້ເນາະ. ທາງໃຫຍ່ເພິ່ນກໍໃຫ້ເພິ່ນເຮັດວຽກເຮັດງານຢູ່ທາງວັດເລີຍເນາະ. ເຮົາກໍເມືອຫາກະກຽມຢູ່ ພໍ່ນ້ອງເຊີເນາະ ເພິ່ນໄດ້ນ້ຳພີ່ນ້ອງເອີຍເນາະ ໄດ້ນ້ຳມາເນາະ ໄດ້ນ້ຳມາແຈກໃນງານບຸນນີ້ແຫຼະເນາະ ເປັນໂຮງທານນ້ຳ ນ້ຳສົ້ມນ້ຳຫວານເນາະ ກໍເລີຍຊິເມືອກະກຽມທາງນັ້ນພີ່ນ້ອງເອີຍເນາະ ທາງພໍ່ນ້ອງເຊີ ແມ່ນ້ອງເຊີເນາະ ເພິ່ນໄດ້ນ້ຳດີໂດ້ ນ້ຳສົ້ມນ້ຳຫວານເນາະ ມາ. ປາລຸງເອີຍເນາະ ຂຶ້ນມາຈາກອັນ ໂມ້ເຂົ້າພີ່ນ້ອງເອີຍເນາະ ໃສ່ໂມ້ເຂົ້າກະຮຽບຮ້ອຍ ມາເອົາອີເຕີຖ້າເນາະ ແມ່ເພິ່ນກຳລັງເອົາເຂົ້າລົງໂມ້ເນາະ ເມື່ອກີ້ນີ້ນັ້ນພາກັນ ເອື້ອຍຄິມເອົາຖ້າເນາະ ເອື້ອຍຄິມເອົາຖ້າ ມື້ນີ້ເອື້ອຍຄິມມາລ້າງຫົວເນາະ ສະຫົວໃຫ້ລູກຄ້າພີ່ນ້ອງເອີຍ ກໍເລີຍເອົາເພິ່ນ ຊ່ວຍຖ້າເພິ່ນເນາະ ແມ່ເພິ່ນຍັງບໍ່ທັນມາເນາະ ກຳລັງເອົາເຂົ້າລົງໃຫ້ທາງວັດພຸ້ນແຫຼະເນາະ ຍັງບໍ່ທັນໂມ້ເຂົ້າ ແມ່ເພິ່ນເນາະ ເພິ່ນກຳລັງລົງຕາມຫຼັງເຮົາວ່າຊັ້ນຊະເນາະ ຕອນນີ້ກະຍັງບໍ່ທັນຂຶ້ນມາ ເຮົາກະລົງກ່ອນແລ້ວຮຽບຮ້ອຍພີ່ນ້ອງເອີຍເນາະ ຖ້າແຕ່ແມ່ເພິ່ນຂຶ້ນມາເນາະ ທາງແມ່ນ້ອງເຊີ ພໍ່ນ້ອງເຊີ ເມືອທາງເຮືອນເພິ່ນແລ້ວເນາະ ເມື່ອກີ້ນີ້. ສຽງປະກາດແຊວຢູ່ ກໍຄືພໍ່ນ້ອງເຊີ ແມ່ນ້ອງເຊີ ເພິ່ນກໍພາກັນມາກິນເຂົ້າຢູ່ພີ້ແຫຼະພີ່ນ້ອງເອີຍເນາະ ໄປກິນເຂົ້າຢູ່ທາງເຮືອນປ້າພີ້ແຫຼະເນາະ ແລ້ວກໍພາກັນເມືອເນາະ ເມືອຕຽມເຄື່ອງເພິ່ນວ່າເນາະ ເມືອຕຽມເຄື່ອງນ້ຳໃນເພິ່ນ ທີ່ວ່າເພິ່ນຊິເອົາມາແຈກໃນມື້ນີ້ແຫຼະພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າເພິ່ນຊິ ຮະ? ອ້າຍເຕີລໍມາແລ້ວ ຄືນານແຈກແທ້ພຸ້ນນະ ຢ່າຟ້າວເນາະ ເພິ່ນຍັງເມືອຕຽມຢູ່ ເອື້ອຍລັດຍັງເມືອຕຽມເຄື່ອງຕຽມຂອງລາວຢູ່ ລາວກຳລັງຊິເມືອຕຽມ ຫາກະເມືອຈາກເຮືອນປ້າເມື່ອກີ້ນີ້ແຫຼະພີ່ນ້ອງເອີຍເນາະ ພາກັນມາກິນເຂົ້າກິນນ້ຳຢູ່ເນາະ ພໍ່ນ້ອງເຊີແດ່ ແມ່ນ້ອງເຊີແດ່ເນາະ ແລ້ວກະນ້ອງເຊີນະໄປໂຮງຮຽນພີ່ນ້ອງເອີຍເນາະ ໄປສົ່ງໂຮງຮຽນມື້ນີ້ເນາະ. ບໍ່ໄດ້ພັກພີ່ນ້ອງເອີຍ ກໍເລີຍໄປສົ່ງນັກຮຽນໄວ້ ແລ້ວກໍມາແລ້ວຕຽມນ້ຳຕຽມໃນ ຈັກເພິ່ນຊິລົງໄປແຈກນ້ຳຕອນໃດແຫຼະເນາະ ບາງທີກໍຊິເປັນຕອນແຫ່ບົດແຫ່ບວດນີ້ແຫຼະເນາະ ປະມານບ່າຍໆ ພີ່ນ້ອງເອີຍເນາະ ມື້ນີ້ກໍໄດ້. ຕອນນີ້ກໍເປັນເວລາ 11 ໂມງພີ່ນ້ອງເອີຍເນາະ ກໍຄືຊິບໍ່ເຫິງເນາະ ອີກຈັກໜ້ອຍເນາະ ກໍຄືຊິມີການແຫ່ບົດແຫ່ບວດເນາະ ທາງບ້ານເຮົາແຕ່ກ່ອນແຕ່ເກົ່າກະພາກັນເຮັດເນາະ. ນີ້ກະກຳລັງເອົາອິນເຕີຖ້າແມ່ເພິ່ນຂຶ້ນມາກ່ອນພີ່ນ້ອງເອີຍເນາະ ເອົາຂຶ້ນມາແລ້ວກະບາງທີກະຄັນແມ່ນ້ອງເຊີຍັງບໍ່ທັນມາ ກໍຄືຊິລົງໄປທາງວັດທາງວາເນາະ ໄປເບິ່ງເພິ່ນເຮັດອີ່ຫຍັງຫຼາຍຢ່າງຫຼາຍຢ່າງພີ່ນ້ອງເອີຍເນາະ ມື້ນີ້ເນາະ ເປັນມື້ບຸນວ່າຊັ້ນເນາະ ເປັນມື້ເຕົ້າມື້ໂຮມພີ່ນ້ອງເອີຍເນາະ ຫຼາຍໝູ່ບ້ານມາໂຮມກັນເນາະ ຈັກ ມື້ແລງກໍຈັກຊິມີຫຍັງແຫຼະພີ່ນ້ອງເອີຍ ມາຄົບມາງານກັນເນາະ ຄົບງານຕັ້ງແຕ່ມື້ອັນ ສອງຄືນເນາະ ກໍມີແມ່ຄ້າຊາວຂາຍເນາະ ແລ້ວກະສະໄລເດີເນາະ ມາສອງຄືນ ຊິເປັນສາມມື້ແລງເນາະ ສາມຄືນມື້ແລງພີ່ນ້ອງເອີຍ. ອັນໃດຄືການຄົບງານເນາະ ເປັນແຕ່ພວກເຫຼົ້າພວກເບຍ ພວກວົງດົນຕີນີ້ ແມ່ນເພິ່ນບໍ່ໄດ້ໃຫ້ມາພີ່ນ້ອງເອີຍ ບ້ານເຮົາເນາະ ແຕ່ກີ້ແຕ່ກ່ອນກະມາຢູ່ວ່າຊັ້ນເນາະ ກະບໍ່ໄດ້ມີ 2-3 ປີແລ້ວພີ່ນ້ອງເອີຍເນາະ ເພິ່ນບໍ່ໄດ້ໃຫ້ເຂົ້າມາທາງບ້ານເຮົາເນາະ ເປັນວົງດົນຕີທີ່ຂາຍເບຍຫັ້ນນະພີ່ນ້ອງເອີຍເນາະ ເພິ່ນບໍ່ໄດ້ໃຫ້ເຂົ້າມາໃນງານນີ້ເນາະ ແຕ່ກີ້ແຕ່ກ່ອນກະເຄີຍ ເພິ່ນເຄີຍມາລົງຢູ່ເນາະ ເພິ່ນກໍບໍ່ໄດ້ໃຫ້ມາຫຼາຍປີແລ້ວແຫຼະພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ມາ ບໍ່ມີການຄົບງານຫຍັງເນາະ ມີແຕ່ການມ່ວນການຊື່ນ ຈ້າງ ຖ້າເພິ່ນມີງານບຸນເນາະ ຖ້າຜູ້ໃດເຮັດກອງບຸນນຳພໍ່ນຳແມ່ ເປັນບຸນເດືອນສາມ ບຸນໃຫຍ່ເນາະ ເພິ່ນກໍຊິຈ້າງຕູ້ຈ້າງຫຍັງເດັກນ້ອຍນຳບ້ານເຮົານີ້ເນາະ ມາຄົບມາງານ ເພື່ອໃຫ້ມັນແຈ້ງມັນຮຸ່ງເນາະ. ອັນນີ້ບໍ່ມີກອງບຸນໃຜ ມີແຕ່ກອງບຸນລວມ ກະຈັກເພິ່ນຊິໄດ້ຫຍັງຄົບງານພີ່ນ້ອງເອີຍເນາະ ທາງໄປເລື້ອຍໆເນາະ ໄປເບິ່ງມື້ແລງເນາະ. ບາງທີເພິ່ນອາດຈະເອົາຈ້າງຕູ້ເຄື່ອງສຽງໃນບ້ານເຮົາເອງເນາະ ບາງທີເພິ່ນອາດຈະແບບນັ້ນກໍມີພີ່ນ້ອງເອີຍເນາະ ເພາະວ່າມັນບໍ່ມີແນວຄົບແນວງານເນາະ ແນວຄົບແນວງານແຕ່ເກົ່າກໍຊາວບ້ານເຮົາເນາະ ຊາວບ້ານຜູ້ທີ່ເພິ່ນເຮັດກອງບຸນເນາະ ເພິ່ນເຮັດ ເພິ່ນຈ້າງມາຊັ້ນຊະເນາະ ຈ້າງມາໃຫ້ໝູ່ຄູ່ທີ່ວ່າມາເຝົ້າກອງບຸນເນາະ ກໍເລີຍໃຫ້ມີການມ່ວນຊື່ນວ່າຊັ້ນເນາະ ມີການຟ້ອນການຄົບງານຢູ່ໃນຫຼາຍໆເຈົ້າ ເຈົ້າຂອງງານຫັ້ນແຫຼະພີ່ນ້ອງເອີຍເນາະ ວ່າຊັ້ນຊະເນາະ ເຈົ້າຂອງງານຊ່ອຍກັນຈ້າງວ່າຊັ້ນເນາະ ແຕ່ວ່າທາງບ້ານເຮົາປີນີ້ເນາະ ບໍ່ມີກອງບຸນ ກະຈັກຊິໃຜຊິຈ້າງແຫຼະພີ່ນ້ອງເອີຍເນາະ ຕ້ອງລໍເບິ່ງກ່ອນ ທາງແມ່ອີເຕີກຳລັງຫາຊິໄປຮອດເນາະ ໄປແຕ່ນັ້ນໂດນ ລົດລາວເພບໍ່ເນາະ ສະເດ້ງໄປພີ່ນ້ອງເອີຍ ທາງແມ່ອີເຕີກັບປ້າເຕີເນາະ. ລົມມື້ນີ້ພີ່ນ້ອງເອີຍເນາະ ແຕ່ສອງສາມມື້ຜ່ານມານັ້ນວ່າຄືບໍ່ເຫັນລົມເນາະ ມາມື້ນີ້ເພິ່ນວ່າລົມ ປາດເຕີ ຄືວ່າແຫຼະເນາະ ມັນບຸນເດືອນສາມເນາະ ຖ້າເດືອນສາມນີ້ຊິໜາວເນາະ ປົກກະຕິ ແຕ່ວິກເດືອນສາມໄປ ເດືອນສີ່ໄປກໍຊິຮ້ອນດອກພີ່ນ້ອງເອີຍເນາະ ໄຄແນ່ເນາະ. ຊິມີກໍໄປແຫຼະພີ່ນ້ອງເອີຍ ໄປເລາະຢູ່ບຸນພຸ້ນເນາະ ປ້າ ສ່ຳຊິເລາະໄດ້ພີ່ນ້ອງເອີຍເນາະ ງານສາມມື້ຄັກແນ່ເນາະ. ງານອີກມື້ແລງກໍເປັນສາມຄືນໄດ້ພີ່ນ້ອງເອີຍເນາະ. ຮູ້ຈັກຄວາມຊິທ່ຽວຊິກິນແຫຼະ ແຕ່ລະມື້ລະເວັນກໍໄດ້ ໄປຈົນບໍ່ມີຮອດເງິນຄຳຊິຊື້ໃຫ້ລູກກິນພຸ້ນແຫຼະເນາະ. ດຽວຂຶ້ນສະໄລເດີຖ້ຽວໜຶ່ງກະ 20,000 ກີບ 20,000 ກີບກະຖ້າເປັນເງິນໄທກະ 40 ບາດພີ່ນ້ອງເອີຍເນາະ ກະແພງຢູ່ເນາະ. ຖ້າບອກໄດ້ໃຊ້ພັງກໍຄືຊິບໍ່ຢາກໃຫ້ຂຶ້ນແຫຼະ ລູກກໍໄດ້ເນາະ ເພາະວ່າມັນແພງວ່າຊັ້ນເນາະ. ແຕ່ວ່າຖ້າໄດ້ຂຶ້ນເທື່ອໜຶ່ງກະໄຄພີ່ນ້ອງເອີຍເນາະ ກະແລ້ວດອກເນາະ ຄືຊິມີເນາະ. ຖ້າຜູ້ເວົ້າບໍ່ແລ້ວນີ້ ບ້າ ພໍແຮງໄດ໋ພີ່ນ້ອງເອີຍເນາະ ແພງຂະໜາດໃດເນາະ ເພິ່ນທີ່ອັນມາສະໄລເດີນີ້ເນາະ ເພາະວ່າຄ່າທີ່ຄ່າຫຍັງເພິ່ນແພງ ເພິ່ນວ່າເນາະ ເພິ່ນກໍເລີຍເອົາແພງພີ່ນ້ອງເອີຍເນາະ. ກໍພໍປະມານນີ້ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍເຮົາກໍລົງໄປໂມ້ເຂົ້າເນາະ ໂມ້ເຂົ້າໃນງານບຸນເດືອນ 3 ອອກໃໝ່ 3 ຄ່ຳເນາະ ເປັນມື້ບຸນເນາະ ເປັນມື້ເຕົ້າມື້ໂຮມເນາະ. ສຳລັບຄລິບນີ້ກໍພໍປະມານນີ້ພີ່ນ້ອງເອີຍເນາະ ມາແຕ່ໂມ້ເຂົ້າກໍລຽບຮ້ອຍແລ້ວເນາະ ມີແຕ່ຖ້າກະກຽມລົງເຮັດທາງແມ່ນ້ອງເຊີ ພໍ່ນ້ອງເຊີເນາະ ລໍເພິ່ນມາເນາະ. ຕອນນີ້ເພິ່ນກໍເມືອແລ້ວເນາະ ທາງເຮືອນທາງຊານເນາະ. ກໍພໍປະມານນີ້ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິລາພີ່ລານ້ອງເລີຍເນາະ ພົບພໍ້ກັນອີກຄລິບໜ້າພີ່ນ້ອງເອີຍເນາະ. ຄລິບນີ້ກໍຖືວ່າຜ່ານໄປແລ້ວເນາະ ໂມ້ເຂົ້າຍັງແຕ່ ອີຫຍັງ ຕອນບ່າຍເນາະ ມີການແຫ່ບົດແຫ່ບວດເນາະ ແລ້ວກໍມີການຊ້ອມຟ້ອນນັກຮຽນວ່າຊັ້ນຊະພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ຍັງບໍ່ທັນຮອດເວລາພີ່ນ້ອງເອີຍເນາະ ລໍອີກສັກໜ້ອຍເນາະ. ສຳລັບຄລິບນີ້ລາພີ່ລານ້ອງແລ້ວເນາະ ພົບພໍ້ກັນອີກຄລິບໜ້າເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ ໄປແລ້ວພີ່ນ້ອງເອີຍ.